ການແຂ່ງຂັນກິລາບານເຕະລາວລີກ 2 ບໍ່ແກ້ວ ປະຈຳປີ 2025 ແມ່ນໄດ້ເລີ່ມແຂ່ງຂັນມາແຕ່ເດືອນກັນຍາເປັນຕົ້ນມາ. ສຳລັບການແຂ່ງຂັນມີທັງໝົດ 30 ນັດ, ປະກອບມີຫົກສະໂມສອນເຂົ້າຮ່ວມແຂ່ງຂັນ. ໃນນີ້ມີທີມບານເຕະສະໂມສອນ ປກສ ແຂວງ, ສະໂມສອນ BCSR, ສະໂມສອນເອກະລັກ, ສະໂມສອນບຸນຮັກສາ, ສະໂມສອນນ້ຳມ້າ ແລະ ສະໂມສອນຄຣິສຕຽນ. ຜົນຂອງການແຂ່ງຂັນ, ທີມບານເຕະສະໂມສອນ ປກສ ແຂວງ ແຂ່ງ 10 ນັດ, ຊະນະເຈັດ, ສະເໝີສອງ, ເສຍໜຶ່ງ, ລວມສະກໍໄດ້ 23 ສະກໍ, ຄວ້າແຊ້ມລະດູການນີ້. ສະໂມສອນ BCSR ແຂ່ງ 10 ນັດ, ຊະນະເຈັດ, ສະເໝີໜຶ່ງ, ເສຍສອງ, ລວມສະກໍໄດ້ 22 ສະກໍ, ໄດ້ອັນດັບທີສອງ. ສະໂມສອນເອກະລັກ ແຂ່ງ 10 ນັດ, ຊະນະຫົກ, ສະເໝີໜຶ່ງ, ເສຍສາມ, ລວມສະກໍໄດ້ 19 ສະກໍ, ໄດ້ອັນດັບທີສາມ. ສະໂມສອນບຸນຮັກສາ ແຂ່ງ 10 ນັດ, ຊະນະຫ້າ, ສະເໝີໜຶ່ງ, ເສຍສີ່, ລວມສະກໍໄດ້ 16 ສະກໍ, ໄດ້ອັນດັບທີສີ່. ສະໂມສອນນ້ຳມ້າ ແຂ່ງ 10 ນັດ, ຊະນະສອງ, ສະເໝີໜຶ່ງ, ເສຍເຈັດ, ລວມສະກໍໄດ້ເຈັດສະກໍ, ໄດ້ອັນດັບທີຫ້າ. ສະໂມສອນຄຣິສຕຽນ ແຂ່ງ 10 ນັດ, ເສຍ 10, ບໍ່ໄດ້ເຂົ້າຮອບ. ພິທີປິດການແຂ່ງຂັນກິລາບານເຕະລາວລີກ 2 ບໍ່ແກ້ວ ປະຈຳປີ 2025 ແມ່ນຈັດຂຶ້ນຕອນແລງຂອງວັນທີ 31 ຕຸລາຜ່ານມາ ທີ່ເດີ່ນກິລາແຂວງ ບ້ານປາອອຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ເຂົ້າຮ່ວມມອບລາງວັນ ມີທ່ານ ຫົງແກ້ວ ວິໄນວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ, ທ່ານ ວັນນະສອນ ໂພທິປັນຍາ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ປະທານສະຫະພັນບານເຕະແຂວງ, ທ່ານ ວັນດີ ທຳມະວົງ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາຄະນະຮັບຜິດຊອບຈັດການແຂ່ງຂັນ, ກຳມະການຕັດສິນ, ແຂກຮັບເຊີນ, ນັກກິລາ ແລະ ກອງເຊຍເຂົ້າຮ່ວມດ້ວຍບັນຍາກາດຟົດຟື້ນ. ການຈັດການແຂ່ງຂັນຄັ້ງນີ້ ເພື່ອເປັນການຄັດເລືອກເອົານັກກິລາທີ່ເປັນຕົວແທນຂອງແຂວງໄປເຂົ້າຮ່ວມແຂ່ງຂັນກິລາງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ.